ໂອເຄ ສະບາຍດີເນາະ ມາຕໍ່ EP ທີສອງເນາະ ກໍຄືແຜນທີ່ເຮົາຈະເຮັດຕໍ່ໄປເນາະ ກໍຄືເຮົາແນ່ນອນວ່າທຸກຄົນເຄີຍຕັ້ງຄຳຖາມແບບຂ້ອຍບໍ່ວ່າ ເປັນຫຍັງຍຸກແຕ່ກ່ອນເນາະ ຕັ້ງແຕ່ໃດມານັ້ນແຫຼະເນາະ ຖ້ານັບປີກໍຕັ້ງແຕ່ປີທີ່ຍຸກມີໂທລະສັບອິນເຕີເນັດເຂົ້າມາເນາະ ແລ້ວເຄີຍຕັ້ງຄຳຖາມບໍ່ວ່າ ເປັນຫຍັງເຂົາເຈົ້າຈຶ່ງຜະລິດເປັນໜ້າຈໍກະດາດແບບນີ້ນະ ເປັນໜ້າຈໍໂທລະສັບ ແລ້ວກໍເປັນແຜ່ນເວັບໄຊ ໂດຍທີ່ມັນແບບເປັນແຜ່ນຄືໜ້າເຈ້ຍເນາະ ຄືໜ້າເຈ້ຍເລີຍ ມັນແບບ ໜ້າຕ່າງມັນກໍເປັນແບບນັ້ນ ກົດເຂົ້າອອກ ເຂົ້າອອກເນາະ. ແລ້ວບັດນີ້ເທັກໂນໂລຢີເນາະ ກໍຄືໂທລະສັບສະໄໝໃໝ່ນີ້ເນາະ ຄືແບບ ມັນແບບມັນບໍ່ຕອບໂຈດແຫຼະກັບຄົນລຸ້ນໃໝ່ນະ ເຂົາເຈົ້າຢາກໄດ້ແບບເທັກໂນໂລຢີໃໝ່ເນາະ ທີ່ວ່າ ໂອ້ ແບບທັນສະໄໝນະ. ແລ້ວບັດນີ້ຂ້ອຍເລີຍຄິດວ່າ ຖ້າເຮົາຈະຊີກໂລກເດີມໆເນາະ ຊີກໂຕຍຸກປະຕິວັດອຸດສາຫະກຳຍຸກເກົ່ານີ້ ໃຫ້ເປັນຍຸກອຸດສາຫະກຳໃໝ່ເນາະ ກໍຄືເວັບໄຊອາດຈະແຕກຕ່າງ ຫຼືວ່າຄ້າຍໆຄວນຕຳເນາະ ສາມາດດຶງອອກດຶງເຂົ້າເນາະ ຊີກເຂົ້າຊີກອອກ. ອັນນີ້ກໍຄືໜ້າຕາແອັບ ຫຼືວ່າເວັບໄຊເນາະ. ແລ້ວອີກເທັກໂນໂລຢີໜຶ່ງເນາະ ກໍຄືຄວາມຝັນເລີຍເນາະ ຄືຕົວນີ້ນະ ເທັກໂນໂລຢີ ຄືເຄີຍເຫັນໃນໜັງໄຊໄຟບໍ່ ໜັງທີ່ເທັກໂນໂລຢີຂຶ້ນໜ້າຈໍລອຍບົນອາກາດເນາະ ແລ້ວກໍມີສຳຜັດ ສາມາດເຮັດທຸກຢ່າງໄດ້ເນາະ ເໝືອນ 4D 3D ເນາະ ສາມມິຕິ ທຸກຢ່າງ ເຮົາເຫັນທຸກຢ່າງເລີຍ 360 ອົງສາເນາະ ເຮັດຫຍັງກໍໄດ້. ອັນນີ້ກໍຄື ຖ້າເຮົາມີເທັກໂນໂລຢີ ກໍຄືໜ້າຕ່າງເດັສທັອບ ກໍຄືເວັບໄຊເນາະ ຫຼືວ່າໜ້າຕ່າງໃນຕົວເຄື່ອງເນາະ ແລ້ວເຮົາຈະສາມາດຣັນໃນຕົວເຄື່ອງທີ່ສາມາດຜະລິດເປັນດິຈິຕອນລອຍເນາະ. ອັນນີ້ກໍຕັ້ງເປົ້າອາດຈະໄກເກີນໄປເນາະ ເພາະວ່າບໍ່ມີມະນຸດຄົນໃດໃນໂລກທີ່ເຂົາເລີ່ມເຮັດເນາະ ຂະໜາດນັກວິທະຍາສາດ ຕົວຢ່າງຄືໃນສະຫະລັດເນາະ ທີ່ເຂົາເຈົ້າເກັ່ງໆເນາະ ກໍຄືຫົວເນີດໆເລີຍເນາະ ເຂົາເຈົ້າຍັງເຮັດບໍ່ໄດ້ນະ. ແລ້ວແບບເຮົາເດ ເຮັດໄດ້ບໍ່? ຖ້າວ່າເຮົາໄປຄິດຕັ້ງແຕ່ຍຸກສະໄໝກ່ອນເນາະ ແລ້ວເປັນຫຍັງເຂົາເຈົ້າຈຶ່ງເຮັດໄດ້ ເຮັດຍົນ ເຮັດເຄື່ອງບິນ ເຮັດໂທລະສັບ ນັບແຕ່ແຜ່ນບອດອິເລັກໂທຣນິກເນາະ.